ບາຍດີທຸກຄົນ, ມື້ນີ້ຮັນນາກໍຈະມາບອກຕໍ່ວິທີການຕັດຕໍ່ວິດີໂອເນາະ ເພາະວ່າມີຄົນຂໍເຂົ້າມາວ່າ ຢາກເຮັດວິດີໂອເປັນແບບຊີ້ນະ. ຮັນນາກໍຈະມາແນະນຳຕາມທີ່ຮັນນາເຂົ້າໃຈ ແລະ ຫວັງວ່າຄົນທີ່ເຮັດຕາມຮັນນາຈະເຂົ້າໃຈກັບຮັນນາເນາະ. ຂໍພຽງແຕ່ເຮົາມີໂທລະສັບ ແລ້ວກະມີຄລິບວິດີໂອທີ່ເຮົາຈະຕັດຕໍ່ ແລ້ວກະເມນູທີ່ເຮົາຈະຕັດຕໍ່ວິດີໂອຫັ້ນ ແລ້ວກະສາມາດເຮັດໄດ້. ເຮົາບໍ່ຈຳເປັນຕ້ອງໃຊ້ຄອມອີ່ຫຍັງເນາະ, ພຽງແຕ່ມີໂທລະສັບມືຖືກໍສາມາດເຮັດໄດ້. ເພື່ອບໍ່ໃຫ້ເປັນການເສຍເວລາ, ເຮົາກໍໄປເລີ່ມເຮັດກັນເລີຍ. ວິດີໂອທີ່ຮັນນາໃຊ້ຕັດຕໍ່ວິດີໂອກໍຈະເປັນຕົວນີ້ເນາະ, ແອັບ KineMaster ບໍ່ຮູ້ວ່າອອກສຽງຖືກບໍ່ ຕົວນີ້ເນາະ. ທຸກຄົນກໍສາມາດໄປເສີດ ແລ້ວກະໄປດາວໂຫຼດມາໄດ້ເລີຍ. ໄປດາວໂຫຼດມາແລ້ວກໍຕິດຕັ້ງອີ່ຫຍັງ ແລ້ວກະເຂົ້າໃຊ້, ເຮົາກະຈິເຂົ້າໄປທີ່ແອັບ KineMaster. ແຕ່ຕອນນີ້ເຮົາກໍເຂົ້າມາຢູ່ໜ້າຈໍ ໜ້າຂອງອັນ KineMaster ແລ້ວ ເຮົາກໍເຫັນບໍ່ທຸກຄົນ ເຫັນບໍ່? ດຽວຈະໝາຍໃຫ້ເບິ່ງເນາະ. ໂຕໝາຍບວກຢູ່ນີ້ ໂຕວົງມົນນີ້ ເຮົາກໍຈິເຂົ້າໄປໂຕນີ້ເລີຍ ປຶ້ງ ແລ້ວກະເລືອກເລີຍເນາະ ເພາະວ່າມັນຈະມີໃຫ້ 16.9 ແລ້ວກະ 9.16 ແລ້ວກະມີ 1.1 ແຕ່ເຮົາຈະເອົາລົງ YouTube ເຮົາກໍຕ້ອງເລືອກ 16.9 ໂຕທຳອິດເລີຍ ເລືອກຈິເຂົ້າໄປເລີຍ. ເອົາໝາຍໃຫ້ກ່ອນເລັວ ຊິບໍ່ອັນ ໂຕນີ້ເນາະ ເລືອກໂຕນີ້ເລີຍ ຈິເຂົ້າໄປເລີຍ. ຈິເຂົ້າມາແລ້ວ ເຂົ້າມາແລ້ວໜ້ານີ້ ດຽວຫຍໍ້ໜ້າຈໍ ເຂົ້າມາໜ້ານີ້ແລ້ວກໍຍັງບໍ່ມີອີ່ຫຍັງເນາະ ແລ້ວເຮົາກໍຈິເຂົ້າໄປມີເດຍ ບໍ່ໄດ້ປ່ຽນເປັນພາສາໄທໃຫ້ເນາະ ດຽວແປັບໜຶ່ງເດີ. ໂອເຄ ຕອນນີ້ເຮົາກະໄປປ່ຽນພາສາເປັນພາສາໄທມາໃຫ້ແລ້ວເນາະ. ເມນູນີ້ມັນຈະມີພາສາໄທ ຖ້າເຮົາແບບປ່ຽນຢູ່ຕັ້ງຄ່າໃຫ້ເຮົາ ອັນໂທລະສັບເຮົາເປັນພາສາອີ່ຫຍັງ ມັນກະຈະມີໄປຕາມພາສາ ແຕ່ຈະບໍ່ມີພາສາລາວເນາະ ມີແຕ່ພາສາໄທ ແລ້ວກະພາສາອັງກິດ. ແລ້ວກະຈິເຂົ້າມາມີເດຍນີ້ເລີຍ ຕົວນີ້ເນາະ ຈິເຂົ້າໄປເລີຍ. ຈິເຂົ້າມານີ້ແລ້ວ ເຮົາກະເລືອກວິດີໂອຂອງເຮົາວ່າເຮົາຈະຕັດຕໍ່ວິດີໂອຕົວໃດ. ທີ່ສຳຄັນເຮົາຕ້ອງມີວິດີໂອທີ່ເຮົາຖ່າຍເອົາໄວ້ກ່ອນ. ເຮົາກະຈິເຂົ້າໄປວິດີໂອທີ່ເຮົາຖ່າຍເອົາໄວ້ ແລ້ວເຮົາກໍເລືອກເອົາມາເລີຍ. ອັນນີ້ຈະຕັດຕໍ່ ອັນນີ້ກໍຈະເປັນຄລິບໃໝ່ເລີຍເນາະ. ຈິເຂົ້າມາ ຈິເຂົ້າມາ ເຮົາກໍເລືອກເອົາເລີຍ ເລືອກເອົາ ຈິເຂົ້າມາເລື້ອຍໆ ແລະ ແລ້ວເຮົາກໍຈະມາບັນທຶກຢູ່ໝາຍຕິກນີ້ ຢູ່ແຈເບື້ອງຂວານີ້ ໝາຍຕິກເອົາຢູ່ນີ້ເນາະ ຈິເຂົ້າໄປເລີຍ ຈິມາແລ້ວ ອັນນີ້ກໍຈະເປັນການບອກຕໍ່ເບື້ອງຕົ້ນເນາະ ແລ້ວກໍມາເບິ່ງໂຕເລີຍ ນີ້ເລີ່ມຕົ້ນ ແລ້ວເຮົາກໍຈິເບິ່ງວິດີໂອທີ່ເຮົາບໍ່ຢາກໄດ້ ເຮົາແບບຢາກຕັດບ່ອນນີ້ອອກ ແບບບໍ່ເອົາບ່ອນນີ້ບ່ອນນັ້ນເນາະ ແລ້ວເຮົາກໍ ເຮົາລອງເລື່ອນເບິ່ງວິດີໂອຂອງເຮົາກ່ອນ. ແບບຖ້າເຮົາບໍ່ເອົາວິດີໂອ ເຮົາກະຈະຕັດອອກເບື້ອງຂວາເບື້ອງຊ້າຍ ມັນກະຈະມີບ່ອນຕັດ ແລ້ວເຮົາກະເອົານິ້ວຂອງເຮົາຈິທີ່ວິດີໂອ ຈິວິດີໂອ ແລ້ວມັນກະຂຶ້ນມາເປັນຂອບສີເຫຼືອງ ເຫັນບໍ່ທຸກຄົນ? ຂຶ້ນມາຂອບສີເຫຼືອງ ແລ້ວມັນກະຈະຂຶ້ນມາຟາກຂ້າງໆນີ້ ຂ້າງຂວານີ້ ແລ້ວເຮົາກໍຈິມີດຕັດໄດ້ເລີຍເນາະ ມັນມີມີດຕັດຢູ່ນີ້ ມີກັນໄກຢູ່ນີ້. ໂອ້ ທຸກຄົນ ເອີ້ນຄືກັນບໍ່ ໂຕນີ້ເນາະ ຈີ້ເຂົ້າໄປໂຕນີ້ເລີຍ ມີດຕັດ ຈີ້ເຂົ້າກັນໄກແລ້ວມັນກໍຈະມີຕັດໄປທາງຊ້າຍ ທາງຂວາຊີ້ ແລ້ວກະມີແຍກທີ່ຫົວອ່ານ ແລ້ວກະແຍກທາງເຟຣມຄົງ ໂຕສຸດທ້າຍແມ່ນ ອັນເຮົາຈີ້ກາງເຄິ່ງ ແລ້ວມັນກະຈະແຍກອອກເປັນສອງອັນເລີຍ. ແລ້ວເຮົາກໍຈະຕັດເບື້ອງຊ້າຍເນາະ ເຮົາກໍເລືອກໂຕທຳອິດຢູ່ເທິງເລີຍ. ດຽວນຳ ໜ້າກໍຈະເລືອກໂຕນີ້ເນາະ ຕັດໄປທາງຊ້າຍຂອງຫົວ ຈີ້ປຸບເດ ມັນກະອອກໄປແລ້ວໜ້ອຍໜຶ່ງ ແລ້ວເຮົາກະໝາຍຕິກໄດ້ເລີຍ ແລ້ວກະເບິ່ງເອງ ເພາະວ່າວິດີໂອມັນສັ້ນ ມັນຍາວ ແລ້ວເຮົາກໍບໍ່ຢາກໃຫ້ມັນຍາວຈົນເກີນໄປ ຫຼືວ່າໜ້ອຍເກີນໄປ ເຮົາກໍສາມາດຕັດອອກທີ່ບໍ່ເອົາ ສ່ວນທີ່ບໍ່ເອົາເນາະ ຕັດອອກໄປ. ເຮົາກະສາມາດຕັດອອກໄດ້ ແລ້ວກະອີກອັນໜຶ່ງ ເຮົາບໍ່ຢາກໃຫ້ ຕອນນີ້ເຮົາກະຮູ້ວິທີການຕັດອອກແລ້ວ ຫຼືວ່າຢາກໄດ້ເພີ່ມອີກ ດຽວຮານາຈະເຮັດໃຫ້ເບິ່ງອີກອັນໜຶ່ງເນາະ. ອັນນີ້ກະຄືເກົ່າ ຖ້າເຮົາຕ້ອງການຢາກຕັດອອກ ເຮົາກະຈີ້ວິດີໂອຂອງເຮົາ ແລ້ວມີດກັນໄກກໍອອກມາ. ຮານາຈະເອົາໂຕສຸດທ້າຍໃຫ້ເບິ່ງເນາະ. ໂຕສຸດທ້າຍມັນແບບ ມັນຂຽນວ່າແຍກອອກກັນ ວິດີໂອມັນຈະແຍກອອກກັນ. ທຸກຄົນສັງເກດເບິ່ງດີໆເນາະ ໂຕນີ້ມັນຈະ ໂຕສີເຫຼືອງແຖວນີ້ ເຮົາຈະແຍກອອກເປັນສອງວິດີໂອ ແຕ່ວ່າມັນກະຕໍ່ກັນຢູ່ຄືເກົ່າ. ແຕ່ເຮົາຈະແຍກຢູ່ບ່ອນມັນມີຂີດໆນີ້ ເຮົາກໍຈີ້ເລີຍ ແຍກໂຕສຸດທ້າຍເນາະ ແລະມັນມີຮູບອອກມາຢູ່ນີ້ ມີຮູບຢູ່ນີ້ ແລ້ວເຮົາກໍຈີ້ຮູບ ແລ້ວເຮົາກໍລົບຮູບ ບໍ່ຕ້ອງເອົາໄວ້ເດີ ໂຕນີ້ນະ ຮູບຢູ່ນີ້ນະ ເຮົາກໍຈີ້ຮູບຂຶ້ນມາເປັນແບບນີ້ ໝາຍບວກ ລົບຢູ່ນີ້ ລົບຢູ່ນີ້ ເຮົາກໍລົບໄດ້ເລີຍ ປຶ້ງ ແລ້ວກໍບໍ່ມີຮູບເນາະ ມັນກໍຈະເປັນແບບນີ້ ຫຼືວ່າເຮົາຢາກຈະໃສ່ເອຟເຟັກອີ່ຫຍັງກໍໄດ້ ເພາະວ່າມັນມີໃຫ້ເລືອກຫຼາຍຢ່າງ. ແອັບນີ້ດີເນາະ ແອັບ KineMaster ເພາະວ່າຮານາກະໃຊ້ແຕ່ແອັບນີ້ແຫຼະ ແບບມັນໃຊ້ງ່າຍ ແຕ່ກໍເຂົ້າໃຈງ່າຍໃນການຕັດຕໍ່ອີກ. ແລ້ວກະອັນນີ້ຈະບໍ່ຢາກໃຫ້ ເຮົາບໍ່ຢາກຍິນສຽງຂອງວິດີໂອ ແບບບໍ່ເອົາສຽງ ແບບເວລາເຮົາຖ່າຍວິດີໂອເນາະ ສຽງມັນແຊວ ສຽງມັນດັງ ອີ່ຫຍັງປະມານນີ້ ເຮົາກະຈີ້ທີ່ວິດີໂອ ແລ້ວກະເລື່ອນລົງມາ ມັນຈະມີແບບລະດັບຄວາມດັງສຽງ ມັນຈະເປັນພາສາໄທເນາະ ເວົ້າບໍ່ຄອດປານໃດ. ຕົວນີ້ເນາະ ແລ້ວເຮົາກໍຈີ້ເຂົ້າໄປຕົວນີ້ເລີຍ ຈີ້ເຂົ້າມາແລ້ວເຮົາກໍຮູດລົງມາ ເພື່ອທີ່ບໍ່ໃຫ້ສຽງຂອງວິດີໂອຂອງເຮົາມັນດັງເກີນໄປ ຮູດລົງມາ ແລ້ວແຕ່ເຮົາຕ້ອງການ 11% ບໍ່ຢາກໃຫ້ມັນ ຢາກໃຫ້ສຽງມັນດັງສ່ຳໃດກໍໄດ້ ຫຼືວ່າເຮົາບໍ່ເອົາກໍໄດ້ ເອົາລົງຊີ້ ເອົາລົງແບບນີ້ເນາະ ຮູດລົງເລີຍ. ຫຼືວ່າເຮົາຈະເອົາລົງຈຳສູນກໍໄດ້ ຖ້າວ່າເຮົາບໍ່ຕ້ອງການສຽງຂອງວິດີໂອຂອງເຮົາ ແລ້ວກໍໝາຍຕິກໄດ້ເລີຍ ງ່າຍໆ ງ່າຍໆສ່ຳນີ້ໜຶ່ງ ງ່າຍໆເນາະ. ການເຮັດ YouTube ຫັ້ນບໍ່ມີຫຍັງຍາກ ຖ້າວ່າເຮົາຕັ້ງໃຈ ແລະ ເຮົາມີຄວາມພະຍາຍາມທີ່ວ່າຢາກຈະເຮັດມັນ. ສຳລັບຄລິບນີ້ເຮົາກໍສ່ຳນີ້ກ່ອນ ແລ້ວຈະມີຫຍັງເພີ່ມເຕີມສາມາດບອກກັນເຂົ້າມາໄດ້ເດີ ແລ້ວເຮົາຈະແນະນຳອີກຫຼາຍຢ່າງເນາະ ເພາະວ່າຖ້າເວົ້າໃນຄລິບດຽວມັນກໍຈະບໍ່ພໍກັນ ເພາະວ່າມັນແບບ ມັນຕ້ອງໄດ້ໃຊ້ເວລາມັນຫຼາຍອັນໂພດ ເພາະວ່າເຮົາຈະຮຽນຮູ້ກັບເມນູ KineMaster ຫັ້ນ ມັນກໍມີຫຼາຍຢ່າງຢູ່ ຄັນຈີ້ໂຕນີ້ກະ ມັນກໍອອກມາມີຫຼາຍອັນ ມີສະຕິກເກີ ມີຂໍ້ຄວາມ ມີເອຟເຟັກອີ່ຫຍັງຕ່າງໆ ມີເດຍອີ່ຫຍັງຕ່າງໆ ແລ້ວກໍມີຮ້ານຄ້າໃຫ້ຊື້ ແບບພວກເອຟເຟັກອີ່ຫຍັງຫຼາຍໆເນາະ. ແລ້ວຮານາຈະມາແນະນຳໃຫ້ຮູ້ຈັກກັບຄລິບຕໍ່ໄປອີກ ອັນນີ້ເປັນຄລິບທີໜຶ່ງ ຫວັງວ່າຄລິບນີ້ຈະເປັນປະໂຫຍດ ແລ້ວກະເຈີກັນຄລິບທີສອງ. ສຳລັບຄລິບນີ້ກະບາຍ ດຽວເຈີກັນໃໝ່.